ມື້ນີ້ຊິມາແຈກວິທີການລົງ WhatsApp ເບີ 030 ເນາະ. ກ່ອນອື່ນເຮົາມາໂຫຼດແອັບຕົວນີ້ກ່ອນ. ເຮົາມາໂຫຼດ WhatsApp Business. ເຮົາໂຫຼດແລ້ວ ເຂົ້າມານີ້ ຕັ້ງແບບເບີທົ່ວໄປເນາະ ພວກທ່ານຕີ 856 ຖ້າວ່າເປັນເບີ 020 ເຮົາກໍຈະ 85620 ຖ້າເປັນເບີ 030 ກໍ 856 ບໍ່ຕ້ອງໃສ່ເລກສູນທາງໜ້າເນາະ ໃສ່ 30 ຕົວຢ່າງເບີຂ້າພະເຈົ້າເນາະ 9660176 ຕິກ ແລ້ວກະເຮົາຈະໄດ້ຮັບລະຫັດເນາະ ທີ່ວ່າເຂົາເຈົ້າສົ່ງໄປໃຫ້ເບີໜ່ວຍ 030 ເຮົາຫັ້ນເນາະ. ລໍຖ້າແປັບໜຶ່ງ ຂໍ້ຄວາມຈະເຂົ້າມາ. ເອົາຢູ່ໃນໜ່ວຍວິນໂຟນຂອງພວກທ່ານເດີ ໜ່ວຍ 030 ຢູນິເທວຫັ້ນແຫຼະ. ຂ້າພະເຈົ້າເອົາຊິມຢູນິເທວ. ລະຫັດໄດ້ແລ້ວ 879285 ໃຫ້ພວກທ່ານລອງເລີຍເນາະ. ນີ້ ຮຽບຮ້ອຍ. ລໍຖ້າແປັບໜຶ່ງ. ອັນນີ້ເປັນເບີທີ່ວ່າຂ້າພະເຈົ້າເຄີຍໃຊ້ຜ່ານມາແລ້ວເນາະ ແລ້ວມື້ນີ້ຂ້າພະເຈົ້າມາລົງອີກເທື່ອໜຶ່ງ. ຂ້າມເລີຍເນາະ ບໍ່ຢາກກູ້ຂໍ້ມູນຄືນ. ນີ້ ອັນນີ້ເປັນເບີເມຍຂອງຂ້າພະເຈົ້າເນາະ. ໃສ່ຫຍັງກໍໃສ່ໄປເນາະ ບໍ່ແມ່ນທຸລະກິດກໍໃສ່ບໍ່ແມ່ນທຸລະກິດ ເພາະວ່າຕົວນີ້ເປັນ Business WhatsApp ເນາະ ຖ້າເປັນ WhatsApp ທຳມະດາມັນຈະບໍ່ໄດ້ເນາະ. ແລ້ວຂ້າພະເຈົ້າຊິຖິ້ມລິ້ງການດາວໂຫຼດປະໄວ້ທາງລຸ່ມຄລິບ ລຸ່ມຄລິບຕົວນີ້ເນາະ. ລໍຖ້າແປັບໜຶ່ງເນາະ ເພາະວ່າອິນເຕີເນັດຢູ່ເຮືອນຂ້າພະເຈົ້າກໍ ໂອ້ ຄວາມຊ້າເນາະ ເບີຫຼັກ 5. ມື້ນີ້ສັນຍານບໍ່ຄ່ອຍດີປານໃດ. ມັນກໍບອກວ່າກະລຸນາລໍຖ້າບຶດໜຶ່ງ. ໃນຊ່ວງລໍຖ້າເນາະ ທ່ານໃດທີ່ວ່າກຳລັງຕິດຕາມເບິ່ງຄລິບຕົວນີ້ເນາະ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຂ້າພະເຈົ້າແດ່ ເພື່ອວ່າໃຫ້ມີຜົນງານເນາະ ໃຫ້ມີກຳລັງໃຈໃນການເຮັດຄລິບຄັ້ງຕໍ່ໄປ.